ສອງເທື່ອແລ້ວແຕ່ເຊົ້າພຸ້ນ. ຫອມ ຫອມໃຫ້ເຮົາເບິ່ງລອງເບິ່ງດູຫະ. ປະຕູ ຫອມ ຫອມແກ້ມເມຍ ສາມເທື່ອ ທີນີ້ແຫຼະ ຄັນຢູ່ເອົາກໍ ໂອ້ ເຈົ້າກ້າຫອມລາວບໍ່ຕຸ? ຮະ? ແມ່ນ ບໍ່ຍາກເນາະ. ໃສ ລອງເບິ່ງດູຕຸ. ສະບາຍດີ ສະບາຍດີແມ່ຕູ້ ຢູ່ດີມີແຮງລູກ ໂດຍເນາະ. ສະບາຍດີ FC ທຸກຄົນເດີ ມາພົບມາພໍ້ກັນກັບແມ່ຕູ້ ເມຍພໍ່ຕູ້ບຸນມີ ພໍ່ຕູ້ບຸນມີ ແລ້ວກໍຫຍັງ ຕູ້ ອັນນີ້ແມ່ຕູ້ ຕູ້ທ່າ ແມ່ຕູ້ທ່າ ໂດຍ ແມ່ຕູ້ ເຈົ້າຍ້າຍຂຶ້ນຢູ່ ຍ້າຍນອນມື້ແລງບໍ່ ເຮືອນນະບໍ່? ວ່າຊິຍ້າຍມື້ແລງນີ້ແຫຼະ ໃຫ້ພໍ່ຕູ້ຈະເມືອເອົາເຂົ້າຢູ່ນາ ເອົາເຂົ້າຊານຍັງເຄິ່ງໜຶ່ງຫັ້ນນະ. ລາວໄປແລ້ວບໍ່? ຍັງ ລາວນ້ອຍລາວກໍອອກໄປ. ແລ້ວແມ່ຕູ້ນອນຖ້າໃນນີ້. ໂດຍ ນອນຖ້າຢູ່ນີ້ບໍ່? ນອນຖ້າໃນນີ້ແຫຼະແມ່ ແລ້ວໃຫ້ພໍ່ຕູ້ຈະເມືອເອົາເຂົ້າຍັງເຄິ່ງຊອບນະ ເມືອແລ້ວເຊົ້ານີ້ມັນບໍ່ໝົດ ຜູ້ດຽວເອົາເມືອ ແມ່ຕູ້ຮັບບໍ່ໄຫວດອກ ມັນໜັກ ຖືຕິບເຂົ້າໜ່ວຍໜຶ່ງກໍພໍແຫຼະ ນາໃກ້ໆ ຊັ້ນ. ກໍວ່າທ່ຽວເອົານີ້ແຫຼະ ບໍ່ເບິດມື້ນີ້ ມື້ອື່ນ ບໍ່ມື້ຮື ບໍ່ຮອດມື້ຮືດອກ ຍັງສາມເທື່ອເອົາກໍໝົດລະ ຊອບໜຶ່ງ. ມານອນຢູ່ພີ້ ແລ້ວກໍທ່ຽວເອົາໄປກ່ຽວເຂົ້າຢູ່ນາຄືເກົ່າ. ທ່ຽວແລ້ວ ເຂົ້າສຸກແລ້ວກໍທ່ຽວເອົາ. ບໍ່ ປະຕູແຂ້ວເຈົ້າອອກຈັກເຫຼັ້ມເລີຍ? ໂດຍ. ແຂ້ວເຈົ້າຫຼອນຢູ່ບໍ່? ໂດຍ. ຍັງບໍ່ໄດ້ຫຼອນບໍ່? ຍັງ. ບໍ່ເຄີຍຫຼອນເນາະ ຍັງເນາະ ຊຸມນີ້. ຮະ? ຍັງບໍ່ໄດ້ຫຼອນ. ເຈົ້າຄ້ຽວໝາກບໍ່? ກໍຄ້ຽວໝາກແລ້ວ ມັນແດງ. ຄ້ຽວຕັ້ງແຕ່ຕອນໃດນີ້? ຄ້ຽວແຕ່ນ້ອຍໆພຸ້ນ ຕັ້ງແຕ່ວ່າຍັງນ້ອຍໆ ອາຍຸຍັງນ້ອຍໆພຸ້ນຄ້ຽວຫັ້ນ ເທົ່າດຽວນີ້ເລີຍ. ເລີກບໍ່ໄດ້ບໍ່? ເອົາ ກໍຍອມແຫຼະ ຜູ້ເຖົ້າກໍໃຫ້ເລີກ ເລີກບໍ່ໄດ້ ມັນຍາກ. ເປັນແນວໃດອາການ ສົມມຸດວ່າບໍ່ໄດ້ຄ້ຽວໝາກ? ມັນຢູ່ບໍ່ຄັກ. ຫຶ? ມັນບໍ່ຄັກນະ ມື້ໜຶ່ງກໍຍັງອົດບໍ່ໄດ້ ຂະໜາດມັນຂາດເຂີນ ບໍ່ມີຢາ. ເປັນແນວໃດຈັ່ງບໍ່ຄັກ? ບໍ່ຄັກນະ ເຮົາເຄີຍຄ້ຽວແລ້ວ ເຮົາບໍ່ເຄີຍຄ້ຽວ ບໍ່ຄັກ. ຢູ່ບໍ່ໄດ້ບໍ່? ຢູ່ບໍ່ໄດ້ ອອກໄປກິນເຂົ້າແລ້ວ ກໍໂວຍກໍວາຍແລ້ວນີ້ ເຂົ້າໝາກຢາກກິນຫັ້ນ ຄັນບໍ່ໄດ້ນີ້ກໍໄປຫາຂໍນຳບ້ານນຳເມືອງພຸ້ນແຫຼະ ອົດບໍ່ໄດ້ອີ່ຫຼີ. ປາກໝາດເບິດເລີຍບໍ່? ປາກໝົດເລີຍ. ອັນນີ້ຫັ້ນຄືບໍ່ແລວ່າ ເອົ້າ ແມ່ຕູ້ຫັ້ນປະເຂົ້າໝາກ ກັບພໍ່ຕູ້ຫັ້ນປະເຫຼົ້າ. ໂອ້ຍ ປະບໍ່ໄດ້ດອກ ອົດບໍ່ໄດ້. ສົມມຸດວ່າລະຫວ່າງຜົວກັບໝາກ ເຈົ້າຊິເອົາອັນໃດ? ເອົາໝົດແລ້ວ ເອົາໝົດສອງແລ້ວ ຂະໜາດຜົວກໍຍັງປະບໍ່ໄດ້. ຄັນວ່າຜົວຂ້ອຍປະຢາ ວ່າປະເຫຼົ້າ ໝາກກໍປະບໍ່ໄດ້. ປະຕູມາພີ້ຕຸເນາະ ມາເບິ່ງເຮືອນຊານລາວແປດລາວກໍບາດນີ້ ຫຼັງຈາກທີ່ອັນນີ້ແລ້ວແຫຼະ ພີ່ນ້ອງເນາະ. ໂອ້ ຊ່າງເພິ່ນມຸງຫຼັງຄາໃຫ້ ໃຫ້ລາວຍ່າງໂລດຕຸ ປາລາວໂລດ. ໄປ ຜູ້ເຈົ້າໄປພຸ້ນເນາະ. ໂອ້ ຂ້າກໍຈະເຫັນພໍ່ຕູ້ຍາວ. ສະບາຍດີເດີພໍ່ເດີ. ສະບາຍດີ. ພີ່ນ້ອງເອີຍເນາະ ເພິ່ນມຸງເຮືອນຄົວເນາະ ໃຫ້ທາງແມ່ຕູ້ ອັນເດ້ ແມ່ນ້ອງນັ່ງຢູ່ເນາະ. ສະບາຍດີ. ໂດຍ ເນາະ. ໂອ້ ຄັກແລ້ວບັດນີ້ເນາະ. ຄັກແລ້ວລູກເອີຍ ຄັກແລ້ວ ຄັກແລ້ວ. ນ້ຳບໍ່ເຂົ້າແລ້ວບັດນີ້ເນາະ. ມື້ແລງນີ້ກໍເລີ່ມນອນແລ້ວ ມື້ແລງເລີ່ມຕຽມນອນແລ້ວ ມື້ແລງ. ມື້ແລງນອນອຸ່ນແລ້ວ ມື້ແລງເນາະ. ຕູ້ບຸນມີເນາະ. ຂາຕັ້ງກ້ອງເຮົາເຫັນຢູ່ໃສ? ຮະ? ຂາຕັ້ງກ້ອງເຮົາເຫັນຢູ່ໃສ? ຈັກແມ່ຕູ້ໄດ້ເກັບ. ແມ່ຕູ້ເກັບມ້ຽນບໍ່? ໄອ້ຕູ້ ເຈົ້າເກັບຂາຕັ້ງກ້ອງເຮົາມ້ຽນໃຫ້ເຮົາບໍ່? ຢູ່ໃນຕຽງບໍ່? ບໍ່ໄດ້ຢູ່ໃນກົກ. ໃນຕົ້ນ. ນີ້ໃນຕຽງ ໃນກົກລະມຸດນີ້ເດ້. ກົກໄຂ່ນີ້ ບໍ່ແມ່ນປະໃນຫັ້ນຫວາ. ຂ້ອຍເມືອຮອດບ້ານ ບໍ່ຮອດໄດ້ຮອດບ້ານດອກ ອອກຈາກບ້ານຊຸມເຈົ້າ ຂ້ອຍຊອດຫົວເມືອວ່າ ເອົ້າ ຂ້ອຍລືມຂາຕັ້ງກ້ອງ ໂທມາບອກບ່າວໄລວ່າ ໃຫ້ໄປເບິ່ງໃຫ້ດູວ່າ ບ່າວໄລມາເບິ່ງວ່າບໍ່ເຫັນວ່າ. ເປັນຫຍັງອີກແລ້ວບາດນີ້? ງອນເກັ່ງເນາະມື້ນີ້ເນາະ. ວ່າມື້ນີ້ງໍແງເກັ່ງນະ ລູກສາວແຕວມື້ນີ້ ພີ່ນ້ອງເອີຍ. ຫາເດ້ ສົງໄສຢາກນອນນະ ສາວແຕວເອີຍ. ສົງໄສຢາກນອນ ຍັງບໍ່ໄດ້ນອນເວັນບໍ່? ຮະ? ຈະບໍ່ແລ້ວ ມັນນອນຍາກນີ້. ຮະ? ນອນຍາກ. ແມ່ນແລ້ວ ມັນຮ້ອນ ຢາກນອນຊະແຕວເອີຍ. ໄປພາລາວມານອນຜູ້ເຮືອນຜູ້. ດຽວຊິຕາມໄປຢູ່ເຮືອນດອກເນາະ. ຮ້ອນໃດ໋ ຍາມແລງໆ ມັນຮ້ອນ ມັນຮ້ອນ ພີ່ນ້ອງເອີຍເນາະ. ມັນຮ້ອນແຮງເນາະ. ເພາະວ່າ ມັນນອນໄປມັນເຢັນຢູ່ພຸ້ນນີ້ ມັນຮ້ອນໄດ໋ນີ້. ເພາະວ່າຖ້າຄົນນະ ຖ້າເຄີຍເປີດພັດລົມໃສ່ ມັນຢາກອັນນັ້ນເດ້ ມັນຢາກນອນຢູ່ ຢາກນອນ ແຕ່ວ່າມັນມົນມັດແທ້ເດ້ເນາະ. ມັນມົນມັດ ມັນຮ້ອນເດ້ ມັນນອນບໍ່ໄດ້ເດ້. ເອົ້າ ພີ່ນ້ອງເອີຍເນາະ ສາວແຕວກໍຊິພາລູກຊາຍມານອນແຫຼະເນາະ ເພາະວ່າເພິ່ນນອນຢູ່ນີ້ເພິ່ນຮ້ອນເນາະຕູ້ເນາະ. ຮ້ອນເດ້. ແຕ່ເຂົາມັນຮ້ອນ ມັນຮ້ອນແຮງເນາະ. ເຂົ້າເບິ່ງໃນເຮືອນລາວກ່ອນ ເລັກໆນ້ອຍໆ ພີ່ນ້ອງເອີຍເນາະ. ກະຕູ້ ເຂົ້າເບິ່ງດູຈັກເລັກຈັກໜ້ອຍເນາະ ຕັ້ງແຕ່ລາວເຮັດ. ໂອ້ ຄັກຢູ່ ຄັກຢູ່ເນາະ. ໂດຍ. ໂລ່ງດີພີ່ນ້ອງເອີຍ. ແລງນີ້ນອນຢູ່ນີ້ເລີຍ ແລງເນາະ. ຕ້ອງກາງມຸ້ງເອົາວ່າ ກາງມຸ້ງລຸງ. ບໍ່ກາງມຸ້ງນີ້ຍຸງຫຼາຍ ບໍ່ໄດ້ເວົ້າແລ້ວນີ້ ຍາມແລງໆ. ອັນນີ້ບໍ່ເຂົ້ານະ ເຂົ້າຫຍັງອັນນີ້? ເຂົ້າສານ. ເຂົ້າສານບໍ່? ມາແຕ່ນາເຊົ້ານີ້ຍັງບໍ່ເບິດ. ທີ່ວ່າເຈົ້າຊື້ມາຫາບໍ່? ທີ່ວ່າແມ່ຊື້ນະ 600,000. ອໍ ທີ່ວ່າເຈົ້າອັນນັ້ນຈ່າຍເພິ່ນຍັງບໍ່ເບິດຫາບໍ່? ຍັງ ຍັງ 350,000. ຍັງ 300,000 ປາຍ ຈ່າຍໄປກ່ອນ 300,000 ເນາະ. ໂດຍ. ຢູ່ນາກໍມີສ່ຳນີ້ບໍ່ຕຸ? ຢູ່ນາຫັ້ນມັນກວ່ານີ້ໜ້ອຍໜຶ່ງ. ຕ້ອງເອົາມາອີກບໍ່? ເອົາມາອີກແລ້ວ. ໃຫ້ປະຕູຢູ່. ໂດຍ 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 ເນາະ. ເອົາແລງ. ປະຕູຊິ ໂອ້ ຖ້າບໍ່ເອົາມານີ້ກໍເຂົາເຈົ້າລັກເອົາແລ້ວເນາະ. ໃຊ້ລົດແລ້ວ ຮະ? ລົດຖີບແລ້ວຫັ້ນ. ບໍ່ວ່າຖ້າບໍ່ເອົາມານີ້ເຂົາເຈົ້າລັກເອົາຕິເນາະ. ໂອ້ ປະບໍ່ໄດ້ແລ້ວນີ້ ສຳຄັນລູກເອີຍ. ບໍ່ເຊື່ອເດ້ ຄົນດຽວນີ້ເດ້ ເຂົາຂີ້ໝ້າຂີ້ກ້າວຫຼາຍເນາະ. ຂ້ອຍບໍ່ເຊື່ອມັນເດ້. ເຂົາລັກໄປເບິດງານເຂົາແລ້ວເນາະຕູ້ເນາະ. ເພື່ອຊິໄດ້ນັ້ນກໍບໍ່ແມ່ນຂອງນ້ອງ ເພື່ອຊິໄດ້ຊອບໜຶ່ງກໍພໍໃຫ້. ສ່ຳນີ້ນະ ຊຸມເຈົ້າກິນຈັກມື້ນີ້ຕຸ? ສອງຄົນກິນ. ອອກຫຼາຍມື້ຢູ່ດອກ ຊອບນີ້. ປະມານ ອັນນີ້ກໍໃຊ້ຊື້ສອງສາມມື້ຍັງບໍ່ເຄິ່ງນີ້ ຍັງພຽງນີ້. ນີ້ຢູ່ນາ ກິນບໍ່ໄດ້ຫຼາຍ ບໍ່ໄດ້ຫຼາຍ ເພາະວ່າສອງເຖົ້າເນາະ. ໃຊ່ ມາກໍຖ້ວຍໃຫຍ່ ຖ້ວຍນ້ອຍ ຖ້ວຍໃຫຍ່ກາງ ຖ້ວຍໜຶ່ງແລ້ວ ຕອນແລງຖ້ວຍໜຶ່ງ ຕອນເຊົ້າຖ້ວຍໜຶ່ງ. ເທົ່ານັ້ນແຫຼະເນາະ. ໂດຍ. ພີ່ນ້ອງເອີຍເນາະ. ເຂົ້າມາກໍຢາກ ໂອ້ ຈັກແຫຼະ ຍາມແລງມັນອາດຊິເຢັນກໍໄດ້ເນາະ. ຍາມແລງ ແຕ່ຕອນນີ້ກໍຍັງອົບເອົ້າ ຄືວ່າມັນຮ້ອນເດ້ພີ່ນ້ອງເອີຍເນາະ. ແຕ່ຍາມໜາວແຫຼະ ບໍ່ຢ້ານດອກ. ຄັນໜາວແລ້ວບໍ່ຢ້ານດອກ ພໍດີອຸ່ນຊ່ຳ ພໍດີອຸ່ນເນາະ. ຍາມຮ້ອນແລ້ວກໍຢ້ານແຫຼະ ຢ້ານຮ້ອນເນາະ. ຍາມຮ້ອນແລ້ວບໍ່ຢາກແລ້ວ. ໂອ້ ອາຫານການກິນບໍ່ນີ້? ໂດຍ. ໄດ້ມາແຕ່ໃສນີ້? ພວກສາວບຸນນີ້ແຫຼະຊື້ມາ. ຮະ? ສາວບຸນ. ສາວບຸນຊື້ໃຫ້. ໂດຍ. ໝາກຫຸ່ງມາແຕ່ໃສຊະ ໝາກນ້ອຍໆນີ້? ໝາກຫຸ່ງເອົາມາແຕ່ເຮືອນລູກສາວ. ມື້ແລງກິນນີ້ບໍ່? ມື້ແລງຫັ້ນວ່າຊິຕຳຕົວນີ້ ມື້ແລງ. ມື້ແລງຕຳຫຸ່ງນີ້ ແລ້ວກໍປີ້ງອັນນັ້ນຫັ້ນ. ປີ້ງຫຍັງ? ປີ້ງກົບ ປີ້ງຂຽດມື້ແລງ. ໃຜໄປໃສ່ປີ້ງຂຽດ? ນີ້ແຫຼະ. ໃຊ້ຕູ້ເບິ່ງ. ບໍ່ໄດ້ນັ້ນນະ. ໃຜໄດ້ມາ? ປ້າ ເຈົ້າໄປເຍືອງບໍ່? ຮະ? ຂ້ອຍຊື້ໃຫ້ເຈົ້ານີ້ ຂ້ອຍຊື້ 20,000. 20,000 ປ້າ 20,000 ກໍໄດ້ບັກຫຼາຍໜຶ່ງກໍດີແລ້ວເນາະ. 20,000 ແລ້ວກໍໃສ່ແກງໜໍ່ໄມ້ໃນເພນນີ້. ເຈົ້າເອົາມາຂາຍ? ກໍເອົາມາຂາຍແລ້ວຊື້ເອົາ. ພວກຂີ້ໝ້າຂີ້ເກົາເນາະ. ເຂົາເຈົ້າຢາກ ຂາຍບໍ່ແພງເນາະ. ເຂົາເຈົ້າຢາກ ເຂົາເຈົ້າຂາຍຖືກເນາະ. ໂດຍ ເຂົາຢາກໃຫ້. ປີ້ງຍາມນີ້ຄັກເດ້ ປີ້ງຂຽດນີ້ ເລີ່ມມັນແລ້ວນີ້ ເລີ່ມມັນແລ້ວເດ້ພີ່ນ້ອງເອີຍເນາະ. ໃກ້ແລ້ວ ໃກ້ແລ້ວ ໃກ້ຊິແລ້ວແລ້ວພີ່ນ້ອງເອີຍເນາະ. ເຮືອນຄົວແມ່ຕູ້ເນາະ. ໂອ້ ແຕ່ກັບໂຄບລາວເຮັດເນາະ. ເລື່ອງລະ ອັນໃດຕູ້ ເຕະນະ. ມື້ແລງນອນເຮືອນຫຼັງໃໝ່ນະ ມື້ແລງເນາະ. ໂດຍ. ຝັນເລກເດັດນີ້ເດີ. ແຕ່ມັນຝັນດີ. ຮະ? ຝັນດີບອກຂ້ອຍແດ່ເດີ. ໂດຍ. ແຕ່ມັນຝັນດີ. ໂດຍ. ຝັນດີ. ມື້ນີ້ວັນພຸດ ເລກລາວອອກ. ມື້ນີ້ເລກ ເລກໄທອອກ ເລກໄທອອກຮຽບຮ້ອຍແລ້ວພີ່ນ້ອງເນາະ. ເອົາທີ່ຫຼັງເລກໄທ 78 ຢູ່ຂ້າງບົນ ຂ້າງລ່າງ 77. ລິງ. ໂອ້ ພີ່ນ້ອງເອີຍເນາະ ຫາກບໍ່ໄດ້ຊື້ດອກຂ້ອຍ ເວົ້າຊື່ ຄືບໍ່ຊື້ ບໍ່ຕິດ 77 ກັບ 78 ອໍ ມີແຕ່ເລກ 7 ເລກ 7 ກັບເລກ 8 78 ແມ່ນ ບົນ 8 ເອີຍ ບົນ 78 ລ່າງ 77 ໃຜແນ່ຖືກພີ່ນ້ອງເອີຍເນາະ. ໃຜແນ່ຖືກ ຄອມເມັນມາແນ່ພີ່ນ້ອງເອີຍເນາະ. ແຕ່ໃຜຖືກ ບໍ່ຮູ້ ຍັງບໍ່ຮູ້. ຕື່ນເຕັ້ນບໍ່ ຊິໄດ້ນອນເຮືອນຫຼັງໃໝ່ມື້ແລງຕູ້? ໂດຍ ຮະ ຕື່ນເຕັ້ນແຫຼະ. ຊິຫຼັບຢູ່ບໍ່ມື້ແລງ? ຈັ່ງວ່າ ຢ້ານບໍ່ຫຼັບຫຼືຍັງໄດ໋. ບໍ່ຫຼັບກໍອົດເອົາຫັ້ນແຫຼະ ມາຊິຫຼັບ. ຫຼັບອາມຽນຫັ້ນ ບໍ່ຫຼັບຫຼືບໍ່ຫຼັບຕາອາມຽນ ບໍ່ຫຼັບ. ເອົາແບບວ່າເຈົ້ານອນແຕ່ຖຽງນາເນາະ. ແບບວ່າເພິ່ນກໍຍັງບໍ່ໄດ້ນອນແບບ ຄືມັນກໍບໍ່ໄດ້ແຕກຕ່າງກັນຕິກັບຢູ່ຖຽງນາກັບເຮືອນ ແຕກຕ່າງແຕ່ສຽງຄົນນີ້ແຫຼະເນາະ. ໂດຍ ສຽງຄົນ ສຽງຫຍັງນີ້ແຫຼະພີ່ນ້ອງ. ຢູ່ທົ່ງນາ ເພາະວ່າສຽງກົບສຽງຂຽດຮ້ອງເນາະ. ສຽງກົບສຽງຂຽດ ແມ່ນແຫຼະ. ອັນນີ້ກໍໄດ້ຍິນສຽງແມງຈີຊອນແລ້ວເຮົາ ແມງຈີຊອນ ແມງອັນ ນັ້ນຄືກັນຫັ້ນແຫຼະເນາະ ແມງຈີຊອນ. ແຕ່ວ່າຢູ່ເທິງຫົວເຈົ້າກໍເປັນໄຮ່ນາລະຫວາ? ໂດຍ ເປັນໄຮ່ນາໄຮ່ຫຍັງ ມັນກໍຊິມີຢູ່ລະຫວາ ອັນສຽງຂຽດສຽງຫຍັງ. ມີ ເນາະ ຂຽດນ້ອຍ ຂຽດນ້ອຍ. ເຈົ້າຢູ່ ບໍ່ໄດ້ຢູ່ເຮືອນດິນ ເຈົ້າໄດ້ຍິນຊັດເຈນຢູ່ເນາະ. ໂດຍ ມັນໄດ້ຍິນເບິດແຫຼະ ສຽງຮອບຂ້າງນີ້ພີ່ນ້ອງເອີຍເນາະ. ກິນຂ້າວແລ້ວຕຸ? ກິນແລ້ວ. ກິນກັບຫຍັງ? ແກງໜໍ່ໄມ້. ແກງໜໍ່ໄມ້. ໃຜແກງ? ລູກມາບໍ່ທັນ. ນີ້ ເມຍເຈົ້າ. ແມ່ນບໍ່ຕຸ? ໜໍ່ໄມ້ໄລ່ບໍ່? ແກງ ອັນນີ້ໝໍ້ບໍ່? ໜໍ່ໄມ້ໄລ່ ນີ້ໝໍ້ ໜໍ່ໄມ້ໄລ່ເນາະ. ໂດຍ ແກງໃສ່ຂຽດໃສ່ຫຍັງ. ກິນແຊບ. ສະແຕວ. ໂດຍ ລູກອັນໄປຫາ ແມ່ເປັນຜູ້ແກງ. ບໍ່ ບ້ານເຈົ້າແກງໃສ່ຫຍັງ? ໃສ່ ບ້ານເຈົ້າແກງໃສ່ຫຍັງ? ແກງໃສ່ໝໍ້ ແກງໃສ່ໝໍ້ ບໍ່ໄດ້ແກງນະ ໃສ່ນັ້ນ ແກງໃສ່ໝໍ້. ເວົ້າຖືກ ແກງໃສ່ໝໍ້ ຄັນບໍ່ແກງໃສ່ໝໍ້ ຄັນບໍ່ແກງໃສ່ໝໍ້ກໍບໍ່ໄດ້ກິນເນາະ. ໂດຍ ກໍຄືແບບເຄື່ອງປຸງກໍຄືມີປາແດກ ແປ້ງນົວ ປາແດກ ແປ້ງນົວ ໂດຍ ໝາກພິກ ໝາກພິກ ຜັກຂະແຍງ ຜັກຂະແຍງ ໂດຍ ແລ້ວກໍ ກົບຂຽດ ກົບຂຽດ ແລ້ວແຕ່ເນາະ ແລ້ວແຕ່ ໃສ່ນ້ຳຍານາງຫອມໆ ແທ້ເນາະ. ແຕ່ລະພື້ນທີ່ມັນບໍ່ຄືກັນໄດ໋ ແກງໜໍ່ໄມ້ກໍໄດ້ ບາງພື້ນທີ່ເພິ່ນກໍອາດຊິແບບບໍ່ມີນ້ຳຍານາງ ເພິ່ນກໍຊິແກງແບບ ຄືແບບໃສ່ນ້ຳລ້າໆ ແບບວ່າທົ່ວໄປເລີຍເນາະ. ບໍ່ແຊບດອກ. ບໍ່ແຊບບໍ່ຕຸ? ບໍ່ມັກບໍ່? ບໍ່ມັກນະ. ໂອ້ ແຖວເໜືອ ແຖວເໜືອບໍ່ໄດ້ໃສ່ນ້ຳຍານາງນະ ບາງທີບໍ່ມີ ເຂົາເຈົ້າແກງແບບລ້າໆ ໄດ໋. ໂອ້ ກິນບໍ່ໄດ້ດອກນັ້ນ. ແມ່ນບໍ່? ບໍ່ມັນ ຍານາງຫຼາຍບໍ່ຢູ່ບ້ານຊຸມເຈົ້າ? ບໍ່ອຶດດອກຍານາງ. ບໍ່ອຶດເນາະ. ແຊບຢູ່ ແຊບແບບນັ້ນນະ. ພີ່ນ້ອງເອີຍເນາະ ກະຊິປະມານນີ້ແຫຼະເນາະ ກະພໍ່ຕູ້ກັບແມ່ຕູ້ລາວກໍຊິຍ້າຍມານອນຢູ່ເຮືອນຫຼັງໃໝ່ລາວແລ້ວເນາະ ເພາະວ່າຄືນແລກເລີຍເນາະ. ຄືນແລກເລີຍ ຊິມານອນຢູ່ເຮືອນຫຼັງນີ້ເນາະ. ໂດຍ ກໍບໍ່ຮູ້ວ່າຊິຝັນດີສ່ຳໃດ ລາວວ່າ ຖ້າຝັນດີຝັນເລກເດັດ ລາວກໍຊິບອກ ລາວວ່າເນາະ ຕູ້ເນາະ. ຄັນຝັນ ຝັນດີຫັ້ນ ບອກວ່າສາມໂຕ ອອກສາມໂຕ. ຂໍນຳເຈົ້າທີ່ເຈົ້າທາງຫັ້ນແຫຼະເນາະ. ໂດຍ ຖ້າຖືກເລກ ນັບເອົາຫັ້ນແຫຼະ. ຖ້າແບບວ່າເຈົ້າຝັນດີ ເຈົ້າກໍໄດ້ບອກ FC FC ເພິ່ນກໍຊິຊື້ເນາະ ເພາະວ່າມື້ອື່ນນີ້ບໍ່ອອກເລກ ແຕ່ວ່າ ມື້ອື່ນເລກລາວ ມື້ຮືພຸ້ນ ວັນສຸກ ມື້ວັນສຸກອອກ. ມື້ນີ້ຫວຍໄທອອກກັບຫວຍລາວມື້ນີ້. ບໍ່ໄດ້ຝັນຫຍັງບໍ່? ບໍ່. ກ່ຽວກັບເຮັດນັ້ນເຮັດນີ້ນີ້ນະ? ບໍ່ ບໍ່ໄດ້ຝັນວ່າຫຍັງ. ວ່າຈະໄດ້ເຮືອນນີ້ບໍ່ໄດ້ຄິດ. ຮະ? ບໍ່ໄດ້ຄິດ ວ່ານີ້ເອົາໄດ້ຊື່. ບໍ່ໄດ້ຝັນອີ່ຫຍັງເລີຍ? ບໍ່. ກ່ຽວກັບແບບວ່າຝັນວ່າມີຜູ້ນັ້ນຜູ້ນີ້ເອົາ ບໍ່ໄດ້ຄິດ ເອົາເງິນເອົາທອງມາໃຫ້ ຫຼືວ່າເຮັດເຮືອນເຮັດຊານໃຫ້. ບໍ່ເຄີຍຄິດວ່າຢ່າງນັ້ນ. ບໍ່ໄດ້ຝັນເລີຍ. ເຮັດໄດ້ເຮົາຊິໄດ້ນະ. ມີແຕ່ນຶກຢູ່ຜູ້ດຽວ. ຄິດແບບນີ້ ຄິດ ໄດ້ຊິມີເຮືອນຫຼັງງາມໆຢູ່ກັບເມຍເນາະ. ໂດຍ. ຫາເງິນແນວໃດຊິໄດ້ເນາະ. ບໍ່ຄືໝູ່ໜຶ່ງບໍ່ວ່າ. ຮະ? ເວົ້າຜູ້ດຽວຫັ້ນ. ຢ່າມັນວ່າ ທຸກຢ່າຟ້າວໄຫ້ ໄດ້ສະເພາະຫົວນະ ບໍ່ຜູ້ດຽວ. ບໍ່ມີຢູ່ກໍຢູ່ພຸ້ນບໍ່? ໂດຍ ຢູ່ສອງເຖົ້າ. ໂດຍ. ເມຍເຈົ້າວ່າ ຄັນວ່າໃຫ້ລາວເລີກຄ້ຽວໝາກ ລາວວ່າລາວບໍ່ເລີກ ລາວວ່າ. ເຈົ້າເຄີຍໃຫ້ລາວເລີກບໍ່? ບໍ່. ຫື? ບໍ່ເຄີຍບໍ່? ບໍ່ ບໍ່ເຄີຍ. ລາວຄືເວົ້າວ່າເຈົ້າໃຫ້ລາວເລີກໝາກ. ຂ້ອຍຖາມລາວວ່າ ຄັນວ່າ ມັນຈະກິນ ມັນຈະຄ້ຽວກໍຄ້ຽວ. ລະຫວ່າງເຈົ້າກັບໝາກ ລາວຊິເລືອກອັນຫຍັງ ລາວ ຂ້ອຍຖາມລາວ ລາວວ່າເລືອກເບິດສອງ ລາວວ່າ. ເດ້ ມັນກົມໃໝ່. ເລີກຄ້ຽວໝາກບໍ່ໄດ້ ລາວວ່າ. ຮະ? ເອົາຢາງໄວ້ໃສ່. ເປັນຫຍັງຫັ້ນນະ? ຢຽບ. ຢຽບຕະປູ ຢຽບຕະປູ ຢຽບຕະປູ. ຂ້ອຍຖອດເກີບໃຫ້ນະ ຂ້ອຍຈະບໍ່ຈັກໃສ່ເກີບ. ງານເຂົ້າອ້າປາກໂປ່ງໆ ບາດນີ້ ເດັກຕະປູເຂົ້າຕີນລາວ ພີ່ນ້ອງເອີຍເນາະ. ໄປຖອດຕີນ. ໂອ້ ສຽວແທນເດ້ ສັກຈຸບໂລດກີ້ນີ້ຕິ. ໂອ້ ດີແຕ່ຖອດອອກໄດ້ເນາະ. ຄາເກີບຊື່ໆ. ຢາງມາຈ້ຳໃສ່ລົດ. ໂອ້ ຄາເກີບກ່ອນ. ໂອ້ ຕະປູເກົ່າຊ້ຳເນາະ. ໂດຍ. ອັນຕະລາຍເດ້ພີ່ນ້ອງເອີຍ. ຂ້ອຍຢຽບຕະປູຄົດແລ້ວ ໃຄແນ່ ຢ້ານຕະປູບໍ່ຄົດ. ຂອງພໍ່ຕູ້ຍາວ ອັນເຈົ້າເກີບເຈົ້າແຂງແຮງເນາະ. ບໍ່ແລ້ວ ຂ້ອຍຖອດແລ້ວມັນບໍ່ຖືກ ຂ້ອຍໃສ່ເກີບເລີຍ. ພື້ນເກີບລາວຄືຊິແໜ້ນໜາຢູ່ ຢຽບຊ່ຳໃດຊ່ຳໜຶ່ງບໍ່ເຂົ້າ ເພາະວ່າເປັນຫົວເຫຼັກເດ້. ທາງຫຼັງ. ເອົາ ພີ່ນ້ອງເນາະ ຮາໂທ້ເນາະ. ດີໃຈນຳເນາະ. ເອີຍ. ມື້ແລງກິນເຂົ້າກັບປົ່ນກົບບໍ່? ແກງໜໍ່ໄມ້ນັ້ນແຫຼະ. ແກງໜໍ່ໄມ້ ກິນບໍ່ໝີ່? ກິນ. ກິນເນາະ. ກິນ. ໄປໆ ເອົາໝີ່ໃສ່ ດຽວເອົາໝີ່ໃຫ້ ມາຕູ້ມາ ມາພີ້ ຕາມເຮົາມາພີ້. ໂອ້ຍ ສຽວ ຢ່າຢຽບເຫຼັກຕະປູຄືສົມລາວເດີພີ່ນ້ອງເນາະ. ປະຕູມາ ປະຕູມາເນາະ. ເອົາໝີ່ໃຫ້ປະຕູກັບແມ່ຕູ້ກ່ອນເນາະ. ນີ້ເດ້. ເຄີຍກິນກັບເຂົ້າບໍ່ຕູ້? ເຄີຍ. ຮະ? ເຄີຍ. ເຄີຍຢູ່ເນາະ. ນີ້ເອົາ ເອົາ ຖືເອົາ ຈ້າ. ສອງເຖົ້າກິນແລ້ວຫວາ? ອ້າວ ສອງເຖົ້າ ໄປ. ຂອບໃຈ. ໂດຍ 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 ສອງເຖົ້າເນາະ. ແຊບໄດ໋ໝີ່ນີ້ຕູ້ເອີຍ. ແຊບ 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 ໝີ່ນີ້ນະ. ໂອ້ຍ ໂອ້ຍ. ຫື? ແຊບ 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 ແຊບ. ແມ່ຕູ້ຊື່ຫຍັງ ບໍ່ໄດ້ວ່າບໍ່ຈັກຊື່ເຈົ້າ. ແມ່ຕູ້ສຸກ ແມ່ຕູ້ສຸກເນາະ. ແມ່ເຖົ້າໃຊ້ ໂອເຄຊະພີ່ນ້ອງເອີຍເນາະ. ຈັ່ງໃດກະຢູ່ດີມີແຮງ ຈັ່ງໃດກະດີໃຈນຳພໍ່ຕູ້ກັບແມ່ຕູ້ ບຸນມີກັບແມ່ຕູ້ ແມ່ຕູ້ທາອີກເທື່ອໜຶ່ງເນາະ ທີ່ມີເຮືອນຊານແປນຫຼັງງາມໆ ຢູ່ຄືຄົນອື່ນເຂົາພີ່ນ້ອງເນາະ. ເບິ່ງຂ້າງໃນກະຄືແບບ ໂອ້ ແບບນີ້ເລີຍພີ່ນ້ອງເອີຍເນາະ. ທາງແມ່ຕູ້ກັບພໍ່ຕູ້ມາພີ້ຕູ້ ມາຢູ່ມຸມນີ້ເນາະ. ແບບວ່ານອນສອງຄົນ ຕຽງຕ້ອງເອົາມາ ເອົາເຂົ້າມາອີກເດ້ເນາະ. ເພາະວ່າຖ້ານອນແບບນີ້ນະ ຊຸມເຈົ້າມີສິດຕົກຕຽງໄດ້ເນາະ. ນັ່ງໂຕະນັ່ງນຳກັນ. ໂອ້ ຄັກໆໆໆ ບາດນີ້ສ່ຳຜົວໃໝ່ເມຍໃໝ່ເດ້ເນາະ. ໂດຍ. ສ້າງເຮືອນຫໍໃໝ່ນະຕູ້ເນາະ. ໂດຍ. ແມ່ນບໍ່? ໂດຍ. ແມ່ນແລ້ວ ແມ່ນລູກເວົ້າແລ້ວ ເນາະ. ຖືກແລ້ວນະ. ຖືກບໍ່ຕູ້ ເຮົາເວົ້າ? ໂດຍ. ເພາະວ່າມີເຮືອນຫຼັງໃໝ່ເນາະ ມີເຮືອນຫຼັງໃໝ່ ໂດຍ ກະຫາກະຊິໄດ້ຫັ້ນນະ ໂດຍ ພີ່ນ້ອງເນາະ. ກະສ່ຳສ້າງຄອບຄົວໃໝ່ແຫຼະ ເພາະວ່າເລີ່ມຕົ້ນໃໝ່ເດ້ເນາະ. ແມ່ນຫຍັງກະບໍ່ໄດ້ມີຫຼາຍເນາະ ແມ່ນຫຍັງກະຍັງບໍ່ໄດ້ມີຫຼາຍແລ້ວວ່າ. ຍັງ. ມີແຕ່ອັນນີ້ ອັນນີ້ ຜ້າຫົ່ມ ແລ້ວກະທີ່ນອນ ແລ້ວກະມີເສື່ອ ມີຫຍັງນີ້ແຫຼະພີ່ນ້ອງເນາະ. ແລ້ວກະມີສາດນຳຫັ້ນເດ້ ແລ້ວກະບໍ່ໄດ້ມີຫຍັງເນາະ ມີແຕ່ເທົ່ານີ້ເນາະ. ມີເທົ່ານີ້. ເສື້ອຜ້າຊຸມເຈົ້າຢູ່ໃສຊະ? ຢູ່ເຮືອນ ຢູ່ນາ. ຢູ່ນາພຸ້ນ. ໂດຍ ເຮົາຕ້ອງຂົນເຂົ້າມາພີ້ແລ້ວເນາະ. ຂົນມາພີ້ແລ້ວ. ອາບນ້ຳຢູ່ໃສບາດນີ້? ນ້ຳສ້າງພຸ້ນນະ. ນ້ຳສ້າງນີ້. ຮະ? ນ້ຳສ້າງນີ້. ນ້ຳສ້າງຢູ່ພຸ້ນ. ໂດຍ ນ້ຳຫ້ວຍກໍມີ. ອາບນ້ຳສ້າງເພິ່ນນີ້ບໍ່ ຫຼືວ່ານ້ຳສ້າງໃຜ? ນ້ຳເພິ່ນນີ້ແຫຼະ ເຮືອນຫຼັງນັ້ນ. ໄປຂໍອາບນຳເພິ່ນນະ? ໂດຍ. ຄະແນນບໍ່ໄດ້ອາບຢູ່ນີ້ ກໍໄປອາບຢູ່ຫ້ວຍ. ໂດຍ. ນ້ຳກິນເດ ນ້ຳກິນເດ? ນ້ຳສ້າງ. ນ້ຳກິນ ກິນນ້ຳສ້າງ ນ້ຳສ້າງໂຍບນີ້ນະ. ບໍ່ລະ ນ້ຳສ້າງເຮົາຂຸດ ສ້າງຂຸດ ໃຜໆກໍກິນໝົດບ້ານດອກນ້ຳສ້າງ. ເຈົ້າກໍກິນຢູ່ນີ້ຄືກັນ. ງົວຄວາຍບໍ່ໄດ້ລົງບໍ່? ບໍ່. ຄືແບບເຮັດຮົ້ວອ້ອມໄວ້ບໍ່? ໂດຍ. ນ້ຳໃສບໍ່ຍາມນີ້ຕຸ? ກໍໃສຢູ່ ໃສຢູ່ ພໍໄດ້ກິນເນາະ. ໃສນ້ຳຊຸມເຈົ້າກິນຄືບໍ່ເຫັນ? ຫັ້ນເດ້ ໃນກະຖັງ. ໃສຢູ່ເນາະ. ໃສຢູ່. ບໍ່ໄດ້ມີປີງມີຫຍັງລະຫວາ? ບໍ່ມີດອກປີງ. ເຄີຍກິນແຕ່ລະປີ ບໍ່ເຄີຍມີປີງ. ກ້າຫອມແກ້ມກັນບໍ່ຕຸ? ຮະ? ຫອມເຊືອກຖືກສອງເທື່ອແລ້ວແຕ່ເຊົ້າພຸ້ນ. ຫອມໃຫ້ເຮົາເບິ່ງລອງເບິ່ງດູຫະ. ຕຸ ຫອມແກ້ມເມຍ ສາມເທື່ອທີນີ້ແຫຼະ ຄັນຢູ່ເອົາກໍ ໂອ້ ເຈົ້າກ້າຫອມລາວບໍ່ຕຸ? ຮະ? ແມ່ນ ບໍ່ຍາກດອກ. ໃສລອງເບິ່ງດູຕຸ. ໂອ້ ໄປກັນ. ໂອ້ ຄັກໆໆ ໂອ້ ໄດ້ການ ໄດ້ການ ພີ່ນ້ອງເອີຍເນາະ. ໂອ້ ເນາະ ບໍ່ເຂີນບໍ່? ບໍ່ເດ້. ທຳມະດາເນາະ. ທຳມະດາ. ນີ້ແຫຼະພີ່ນ້ອງເອີຍເນາະ ແບບວ່າຄົນເຮົາເນາະ ຮັກກັນພີ່ນ້ອງເອີຍເນາະ ແບບບໍ່ວ່າຊິເປັນຜູ້ເຖົ້າຫຼືຜູ້ໜຸ່ມເນາະ ກະຕັ້ງແຕ່ຊຸມເຈົ້າຢູ່ກັນຈັກປີແລ້ວຕຸ? ໄດ້ແລ້ວບໍ່ ອັນ 7 8 9 ປີ? ປີ 3 ປີ. ຮະ? 3 ປີ. 3 ປີ. ອໍ ເຮົາຄິດວ່າຮອດປະມານ 7 8 ປີແລ້ວຊະດອກ. ບໍ່ຮອດ. ຫາກະ 3 ປີ ຊິເຂົ້າປີທີ 4. ປີທີ 4. ແມ່ນບໍ່? ໂດຍ. ໂອ້ ຈະພໍຈັ່ງຍັງຫອມ ຍັງຫວານຢູ່ເນາະ. ພີ່ນ້ອງເອີຍເນາະ. ໂອເຄ ໂອເຄ ຊະ ເຮົາໄປປະແລ້ວເດີ ຢູ່ດີມີແຮງເດີຕູ້ເດີ ເນາະ. ສະບາຍດີເດີ ເນາະ. ໂດຍ ພີ່ນ້ອງເອີຍເນາະ. ອ້າວ ພີ່ນ້ອງເອີຍເນາະ ໄດ້ເຫັນພໍ່ຕູ້ກັບແມ່ຕູ້ເນາະ ແມ່ຕູ້ທາກັບພໍ່ຕູ້ບຸນມີເນາະ ໂຊຄວາມຫວານໃຫ້ເບິ່ງກີ້ນີ້ ພີ່ນ້ອງເອີຍ. ໂອ້ຍເນາະ ເອົາ ປະມານນີ້ແຫຼະ ເຮືອນຊານລາແປ້ນລາວກໍໄດ້ ພີ່ນ້ອງເອີຍເນາະ. ເນາະ ງາມໆ ແບບນີ້ແຫຼະພີ່ນ້ອງ. ເອົາ ພໍ້ກັນໃໝ່ເດີພີ່ນ້ອງເດີ. ຂອບຄຸນຫຼາຍໆທີ່ຕິດຕາມເນາະ. ສະບາຍດີ ພໍ້ກັນໃໝ່.